ສານຈີນຕັດສິນປະຫານຊີວິດອະດີດເຈົ້າໜ້າທີ່ລັດຊຽງໄຮ້ ຖານຮັບສິນບົນ ພ້ອມທັງຮິບຊັບສິນສ່ວນຕົວທັງໝົດ. ສຳນັກຂ່າວຊິນຫົວລາຍງານວ່າ ວັນທີ 23 ມິຖຸນາ 2026 ສານປະຊາຊົນຂັ້ນກາງເມືອງໜານຊາງ ແຂວງຈຽງຊີ ທາງພາກຕາເວັນອອກຂອງຈີນ ໄດ້ຕັດສິນປະຫານຊີວິດທ່ານ ຈູ ຈືຊົງ ອະດີດເລຂາທິການຄະນະກຳມະການພັກຄອມມູນິດຈີນ ປະຈຳເຂດໃໝ່ຜູຕົງ ໃນເທດສະບານນະຄອນຊຽງໄຮ້ ຖານຮັບສິນບົນ, ແຕ່ໃຫ້ໂຈະການປະຕິບັດໂທດເປັນເວລາ 2 ປີ, ພ້ອມທັງຕັດສິດທາງການເມືອງຕະຫຼອດຊີວິດ ແລະ ຮິບຊັບສິນສ່ວນຕົວທັງໝົດ. ສານກວດພົບວ່າ ໃນລະຫວ່າງປີ 2023 ຫາປີ 2024 ທ່ານ ຈູ ຈືຊົງ ໄດ້ໃຊ້ຕຳແໜ່ງໜ້າທີ່ຂອງຕົນ ເພື່ອເອື້ອອຳນວຍຄວາມສະດວກ ແລະ ໃຫ້ການຊ່ວຍເຫຼືອແກ່ໜ່ວຍງານ ແລະ ບຸກຄົນທີ່ກ່ຽວຂ້ອງໃນດ້ານຕ່າງໆ ເປັນຕົ້ນ ການດຳເນີນທຸລະກິດ, ການຮັບເໝົາໂຄງການ ແລະ ການຈັດຫາເງິນກູ້ເພື່ອການລົງທຶນ ເພື່ອແລກປ່ຽນກັບການຮັບເງິນ ແລະ ຊັບສິນຢ່າງຜິດກົດໝາຍ ລວມມູນຄ່າທັງໝົດ 139 ລ້ານກວ່າຢວນ ຫຼື ປະມານ 19 ລ້ານໂດລາສະຫະລັດ. ການຮັບສິນບົນຂອງທ່ານ ຈູ ຈືຊົງ ນັ້ນ ຖືວ່າມີມູນຄ່າສູງເປັນພິເສດ ແລະ ສ້າງຄວາມເສຍຫາຍຢ່າງຮຸນແຮງຕໍ່ຜົນປະໂຫຍດຂອງປະເທດ ແລະ ປະຊາຊົນ, ເຊິ່ງຕາມຫຼັກການແລ້ວ ການກະທຳນີ້ສົມຄວນໄດ້ຮັບໂທດປະຫານຊີວິດ. ແນວໃດກໍຕາມ, ທ່ານ ຈູ ຈືຊົງ ໄດ້ໃຫ້ການຮັບສາລະພາບຄວາມຜິດ ໂດຍເປີດເຜີຍຂໍ້ເທັດຈິງກ່ຽວກັບການກະທຳຜິດທີ່ໜ່ວຍງານກວດກາຍັງບໍ່ທັນຮັບຮູ້ ພາຍຫຼັງທີ່ຖືກຄວບຄຸມຕົວ. ອີກທັງຍອມຮັບຜິດ, ສະແດງຄວາມສຳນຶກຜິດ, ພ້ອມສົ່ງຄືນຊັບສິນທີ່ໄດ້ມາຢ່າງຜິດກົດໝາຍ, ສານຈຶ່ງໄດ້ຕັດສິນຜ່ອນຜັນໂທດ ໂດຍການໂຈະການປະຕິບັດໂທດປະຫານຊີວິດໄວ້ 2 ປີ.